ສະບາຍດີທຸກຄົນ, ຜູ້ໃດມັກກິນໜຶ້ງໄຂ່ ແລ້ວເຮັດຍັງບໍ່ເປັນ ໃຫ້ມາທາງນີ້ເດີ, ເບິ່ງເນື້ອແມ່ນນຽນໆ. ສູດນີ້ກະຊິມີໄຂ່ 30 ໜ່ວຍ. ກ່ອນອື່ນໝົດກະເອົາໄຂ່ໄປລ້າງກ່ອນ. ຄ່ອຍໆວາງເດີ ຢ່າມັນແຕກ. ຂ້ອຍຍັງວ່າຂ້ອຍວາງມັນແຮງໂພດ, ແຕ່ກະໄຄແດ່ຍັງບໍ່ແຕກ. ໂອເຄ ລ້າງແລ້ວແລ້ວ ເຮົາກະມາຕອກໄຂ່. ຕອກໄຂ່ນີ້ໃຫ້ຕອກທາງຫົວມັນເດີ, ຄ່ອຍໆທັບ. ຄັນໃຜມີມີດກະເອົາມີດນ້ອຍທັບກ່ອນກະໄດ້. ສ່ວນຂ້ອຍນີ້ຊິໃຊ້ມີດຕັດ. ເຫັນບໍ່? ທັບແລ້ວ ແລ້ວຂ້ອຍກະຕັດໆໆເປັນວົງກົມເລີຍ. ແລ້ວກະເອົາມີດເຈາະຄົນໆ ເພື່ອໃຫ້ມັນອອກງ່າຍ. ເຮັດໜຶ້ງໄຂ່ນີ້ ມັນດົນຍ້ອນເວລາເຈາະໄຂ່ນີ້ແຫຼະ. ຫຼັງຈາກເຈາະແລ້ວແລ້ວ ແລ້ວກະເອົາໄປລ້າງ. ເຫັນບໍ່? ມັນຊິມີຟອດໆທາງໃນຫັ້ນນະ. ລ້າງອອກໃຫ້ມັນເບິດ ແລ້ວກະເອົາໄປສະເດັດນ້ຳໄວ້. ຫຼັງຈາກນັ້ນກະມາປຸງໄຂ່. ສ່ວນເຄື່ອງປຸງເຮົາກະຊິມີ ຜົງນົວໜຶ່ງບ່ວງຕັກກິນ, ເກືອເຄິ່ງບ່ວງກາເຟ, ນ້ຳຕານໜຶ່ງບ່ວງກາເຟ, ນ້ຳຊີອິ້ວສອງບ່ວງຕັກກິນ. ຜົງກະທຽມໜຶ່ງບ່ວງກາເຟ, ຜົງຜັກບົ່ວໜຶ່ງບ່ວງກາເຟ ແລະສຸດທ້າຍກະແມ່ນພິກໄທໜຶ່ງບ່ວງກາເຟ. ແລ້ວກະມາຄົນໃຫ້ມັນເຂົ້າກັນ. ພະຍາຍາມຕີໄຂ່ຂາວໃຫ້ມັນແຕກ, ບັດເວລາເຮົາໄປຕອງມັນຈຶ່ງບໍ່ຄ້າງຫຼາຍ. ໂອເຄ ພໍຕີໄຂ່ແຕກດີແລ້ວ ເຮົາກະເອົາມາຕອງ. ການຕອງນີ້ກະເພື່ອໃຫ້ເນື້ອໄຂ່ມັນນຽນ ແລ້ວກະຕອງເອົາເປືອກໄຂ່ອາດຈະຄ້າງຕອນເວລາເຮົາຖອກໄຂ່ລົງ. ຂ້ອຍຕີກະຍັງບໍ່ແຕກປານໃດ ກະເລີຍໄດ້ເອົາຈອງມາເຄ່ຍໆນະນີ້. ແລ້ວກະກຽມຕັກຮາຍ. ເວລາຊິຮາຍ ຫາພາຊະນະທີ່ວ່າມັນເປັນປາກແຫຼມໆອອກມາຫັ້ນນະ, ຂ້ອຍກະບໍ່ຊ່າງຊິເວົ້າເນາະ, ມັນຈຶ່ງຮາຍງ່າຍ. ແລ້ວກະມາຄ້າງໝໍ້ປະໄວ້ເພື່ອບໍ່ເປັນການເສຍເວລາ. ທຳອິດເປີດໃສ່ໄຟແຮງໂລດເດີ ໃຫ້ນ້ຳມັນຟົດ. ໂອເຄ ແລ້ວກະມາເລີ່ມຮາຍໄຂ່. ບັດເວລາຮາຍບໍ່ຕ້ອງຮາຍໃຫ້ມັນເຕັມເດີ. ຄັນມັນເຕັມຫຼາຍ ບັດເວລາໄປໜຶ້ງນະ ມັນຊິປູດອອກມາ. ພໍໝໍ້ໜຶ້ງຟົດແລ້ວ ເຮົາກະຜ່ອນໄຟລົງໃຫ້ເປັນໄຟປານກາງ. ຄັນໃຊ້ໄຟແຮງຫຼາຍ ໄຂ່ເຮົາຊິເປັນຟອດ. ຂ້ອຍໃຊ້ເວລາໜຶ້ງທັງໝົດຊົ່ວໂມງເຄິ່ງ. ບັດເວລາປິດຝາໝໍ້ບໍ່ຕ້ອງປິດແຈບເດີ ໃຫ້ອ້າໄວ້ໜ້ອຍໜຶ່ງ. ໃນໄລຍະເວລາຊົ່ວໂມງເຄິ່ງໜຶ້ງ ແລ້ວເຮົາກະໝັ່ນມາເປີດເບິ່ງແດ່ເດີ, ບາງບ່ອນມັນກະສຸກບໍ່ສະໝ່ຳສະເໝີ. ເວລາປອກອອກມານະ ສີເຫຼືອງງາມໆ ເນື້ອກະນຽນໆ. ລອງເອົາໄປເຮັດເບິ່ງເດີ. ຂອບໃຈ. ບາຍບາຍ.